ມື້ນີ້ຊິພາລູກໄປນານຳເນາະທຸກຄົນ ເພາະວ່າບໍ່ໄດ້ໄປນາດົນແລ້ວ ຄິດຮອດ. ທາງໄປນາກະຍັງເປື້ອນຢູ່ ກະເລີຍບອກໃຫ້ພໍ່ມາຮັບ. ສ່ວນສາມີບອກວ່າຊິຢູ່ເຮືອນເຮັດວຽກເຮືອນຖ້າ. ກ່ອນຊິໄປນາ ເຮົາກະບໍ່ລືມທີ່ຊິແວ່ຮ້ານຄ້າຊື້ນັ້ນຊື້ນີ້ໄປກິນຢູ່ນາ. ທີ່ຈິງຖ້າສາມີບໍ່ໄປນຳ ກະຢາກໄປນາຄົນດຽວຫັ້ນແຫຼະທຸກຄົນ. ແຕ່ວ່າລູກບໍ່ຢູ່ກັບພໍ່ເນາະ ກະເລີຍໄດ້ເອົາໄປນຳຊະ. ຊ່ວງນີ້ກະກ່ຽວເຂົ້າດໍແລ້ວແລ້ວເນາະທຸກຄົນ ສ່ວນເຂົ້າງັນບໍ່ທັນໄດ້ກ່ຽວ. ພໍມາຮອດນາ ຍາຍຂັນກະມາຮັບຫຼານເລີຍ. ພຸ້ນແກ້ເສື້ອແຂນຍາວອອກອີກ ນາງຮ້ອນແຫຼະ. ແມ່ບອກວ່າຢາກກິນອາຫານທະເລ ບໍ່ໄດ້ກິນດົນແລ້ວ ແວ່ນກະເລີຍຊື້ກຸ້ງ ແລ້ວກະແມງກະພຸນມາໃຫ້ກິນ. ພໍ່ກັບແມ່ບອກວ່າຢາກກິນຕຳກຸ້ງສົດ ແລ້ວກະກຸ້ງແຊ່ນ້ຳປາ. ແວ່ນກະຕາມໃຈເພິ່ນເນາະ ຢາກກິນຫຍັງແວ່ນກະຊິເຮັດໃຫ້ກິນ. ສ່ວນແມງກະພຸນຫັ້ນຊິນຳໄປລວກກ່ອນ. ສ່ວນນ້ອງເຊີນີ້ບໍ່ສົນໃຈໃຜ ກິນຜົນລະໄມ້ເກັ່ງຂະໜາດ. ກິນແລ້ວແລ້ວກະຊິພານາງໄປນັ່ງຫຼິ້ນຮົ່ມຕົ້ນໄມ້ພຸ້ນແຫຼະທຸກຄົນ. ພຸ້ນຍາຍຂັນລາວກະກວາດເດີ່ນໄວ້ຖ້າຫຼານລາວໄດ໋. ລາວວ່າກວາດເອົາໄວ້ໃຫ້ຫຼານຍ່າງວ່າຊັ້ນ ແປນເອີດເຕີດ ເພາະວ່າຫຼານນີ້ມາຫາຕະຫຼອດເນາະ. ສ່ວນຫຼາຍຈະເປັນລູກນ້ອງສາວຫຼາຍກວ່າເນາະ ມາຫາຍາຍ ແລ້ວກະຕິດຍາຍຂະໜາດເນາະ ອອກມາຫາຍາຍປ່ຽນກັນນອນນາ. ສ່ວນນ້ອງເຊີນີ້ບໍ່ໄດ້ຕິດຍາຍເດີທຸກຄົນ ສ່ວນຫຼາຍຈະຢູ່ນຳແມ່. ຖ້າບໍ່ມີວຽກຈຳເປັນອີ່ຫຼີ ແວ່ນກະຊິບໍ່ໃຫ້ແມ່ລ້ຽງໃຫ້ເນາະ ເພາະວ່າແມ່ກະມີວຽກມີງານຂອງລາວແດ່ເນາະ. ອີກຢ່າງນ້ອງເຊີກະບໍ່ໄດ້ຕິດຍາຍແດ່. ແລະມື້ນີ້ນະ ແມ່ບອກວ່າຊິຂົນເຂົ້າເນາະ ກະຢາກໄປຂົນຊ່ວຍຢູ່ ແຕ່ລູກບໍ່ໃຫ້ໄປ ຄັນໄປລູກກະຊິໄປນຳ. ກ່ຽວເຂົ້າແລ້ວ ອັນນີ້ກະເກັບກູ້ຖ້າປັ່ນ ກະບໍ່ໄດ້ຈ້າງຄົນຫຍັງດອກເນາະ ເພາະວ່າມີໜ້ອຍດຽວ ຖ້າກ່ຽວເຂົ້າງັນກ່ອນຈັ່ງຄ່ອຍຈ້າງຄົນ. ເວລາພາລູກມານາແບບນີ້ນະ ທຸກຄົນຮູ້ສຶກວ່າລູກມັກໄດ໋ ຮູ້ສຶກວ່າລູກນະມີຄວາມສຸກ ແລ້ວກະຫຼິ້ນແບບມີຊີວິດຊີວາ ສົດຊື່ນສົດໃສ. ອັນນີ້ກະເປັນສິ່ງທີ່ຕັ້ງໃຈໄວ້ເລີຍເນາະ ຕັ້ງໃຈໄວ້ວ່າຊິພາລູກມາຢູ່ບ້ານນອກ ໄດ້ຢູ່ກັບທຳມະຊາດ. ຕອນທີ່ລູກຍັງບໍ່ທັນໄດ້ເຂົ້າໂຮງຮຽນນີ້ນະ ໃຊ້ຊີວິດຢູ່ກັບລູກໃຫ້ເຕັມທີ່ໄປເລີຍ ແລ້ວກະພາລູກຫຼິ້ນ ລູກເຮັດກິດຈະກຳໂນ່ນນີ້ນັ້ນ ເພາະວ່ານ້ອງກຳລັງຢູ່ໃນຊ່ວງທີ່ຮຽນຮູ້ ແລ້ວກະລອກລຽນແບບເນາະທຸກຄົນ ຢູ່ໃນຊ່ວງທີ່ສະໝອງກຳລັງເຕີບໂຕ ຢູ່ໃນຊ່ວງທີ່ສະໝອງກຳລັງພັດທະນາ ແລະນ້ອງຈະຈົດຈຳໄດ້ດີ. ເວລາທີ່ເຮົາບອກທີ່ເຮົາສອນຫຍັງ ທຸກຄົນຈື່ໄດ້ດີໄດ໋. ແລະອັນນີ້ກະຄືພານາງໄປເກັບໝາກກະບົກເນາະທຸກຄົນ ເພາະວ່າເຫັນຫຼົ່ນເຕັມຕົ້ນຢູ່ ກະບໍ່ເຫັນມີໃຜມາເກັບເນາະ. ແວ່ນຮູ້ສຶກເສຍດາຍນະ ມັນກິນໄດ້ນະທຸກຄົນ ກະເລີຍຊິເກັບໄປໄວ້ເຕາະກິນ. ຕອນຍັງນ້ອຍນີ້ ໂອ້ຍ ມັກຂະໜາດເລີຍໄດ໋ທຸກຄົນ. ຕອນຍັງນ້ອຍນີ້ມັນບໍ່ມີຫຍັງກິນເນາະ ກະກິນໝາກກະບົກນີ້ແຫຼະ. ແຕ່ບອກເລີຍວ່າເຕາະເທື່ອໃດຖືກມືບາດມືຕະຫຼອດເລີຍ. ທຸກມື້ນີ້ນະ ຮອຍແຜທີ່ເຮົາເຕາະໝາກກະບົກທີ່ມີດມັນບາດນະທຸກຄົນ ມັນກະຍັງເປັນຮອຍໃຫ້ເຮົາໄດ້ເບິ່ງຢູ່. ສະໄໝກ່ອນນີ້ ໂອ້ຍ ບໍ່ມີດອກກິນຂະໜອກຂະໜົມນີ້ທຸກຄົນ. ເພາະວ່າຫຍັງ? ເພາະວ່າບໍ່ມີເງິນໄປຊື້ ພໍ່ແມ່ກະບໍ່ມີເງິນແດ່ເນາະ ເພື່ອຊິໄດ້ກິນນີ້ ໂອ້ຍ ບໍ່ແມ່ນງ່າຍເລີຍ. ບາງເທື່ອກະເກັບເຫຼັກເກັບໂລ່ພຸ້ນແຫຼະເນາະ ເອົາໄປຂາຍ ແລ້ວກະເອົາໄປແລກຂະໜົມ. ອັນນີ້ກະຄືນ້ອງເຂົ້າມານາເນາະ ແວ່ນກະເລີຍບອກນ້ອງໃຫ້ຊື້ຫອຍແຄງເຂົ້າມາ ເອົາມາເຮັດພັນປັນພໍ່ແມ່ກິນເນາະ. ດົນໆຊິໄດ້ກິນນຳກັນເທື່ອໜຶ່ງ. ອັນນີ້ສັ່ງມາເລີຍ ຈັດມາເລີຍ 3 ໂລ. ພໍ່ແມ່ເຮັດວຽກມາເມື່ອຍເນາະ ກະຢາກໃຫ້ເພິ່ນໄດ້ກິນຂອງດີໆແຊບໆ. ພໍດີວ່າກິນເຂົ້າກິນຫຍັງແລ້ວ ມັນກະຄ່ຳມືດປືດຕາເນາະ ເຮົາກະເລີຍຊິໄດ້ກັບເຮືອນກັບຊານລະບາດນີ້. ເພາະວ່າດຽວນີ້ນະທຸກຄົນ ຄ່ຳໄວຂະໜາດ 6 ໂມງກະຄ່ຳມືດແລ້ວ. ໃນກ້ອງຂອງເຮົານີ້ນະ ມັນກະອາດຈະຍັງແຈ້ງຢູ່ເນາະ ແຕ່ວ່າທຸກຄວາມເປັນຈິງນະທຸກຄົນ ມັນເລີ່ມມືດແລ້ວ.